ຮັລໂຫຼ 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 ເຈົ້າ ສະບາຍດີເນາະ. ມື້ນີ້ພົບກັບກັນອີກແລ້ວເນາະ ກັບ OIT ເນາະ. ພົບກັນອີກແລ້ວ ກັບມາມື້ນີ້ຈະມີການມາແບ່ງປັນຄວາມຮູ້ ຫຼືວ່າແຊຄວາມຮູ້ກັນຕໍ່ເນາະ. ເຊິ່ງມື້ນີ້ຈະມາແບ່ງປັນຄວາມຮູ້ຄືໃນດ້ານການນີ້ເລີຍ ການຕໍ່ຈໍເປັນສອງຈໍຈາກເຄື່ອງ PC ອັນນີ້ມາຍັງໂຕນີ້ໃຫ້ເປັນຈໍດຽວກັນໜ້ອຍເນາະ. ແຕ່ວ່າມື້ນີ້ຈະບໍ່ໄດ້ມາສອນຕໍ່ຈໍເດ້ ແຕ່ຈະມາສອນວິທີການແກ້ບັນຫາເບື້ອງຕົ້ນໃນການຕໍ່ຈໍເນາະ. ສ່ວນຫຼາຍມັນມັກເກີດບັນຫາ. ມື້ນີ້ກໍເລີຍວ່າເອົາຄວາມຮູ້ມາ ເພາະວ່າມາແບ່ງປັນກັນເນາະ. ເພາະວ່າໄປເສີດເບິ່ງໃນ Google ໄປເບິ່ງໃນໃສກໍແລ້ວແຕ່ ເຂົາບໍ່ສອນ ແຕ່ວ່າດັນມາເຮັດເອງແລ້ວມັນໄດ້ເນາະ. ກໍເລີຍວ່າຈະມາແຊຄວາມຮູ້ກັນ ກໍຄືວ່າບາງເທື່ອຕໍ່ຈໍຈາກໂຕນີ້ມາໂຕນີ້ ຈໍໂຕນີ້ກັບກະພິບເປັນໄຟຂາວດຳມຶບໆ ຫຼືວ່າຄ້າຍໆຄືສັນຍານບໍ່ຄົງທີ່ຫັ້ນແຫຼະເນາະ. ບັນຫາທີ່ເກີດກໍຄື ເກີດຍ້ອນເຮົາປັບຄວາມລະອຽດຂອງໜ້າຈໍສູງເກີນໄປ ແລະ ບາງຄັ້ງກໍເຮົາປັບຄວາມລະອຽດຂອງໜ້າຈໍຕ່ຳເກີນໄປ ເຮັດໃຫ້ການສົ່ງສັນຍານຈາກສາຍ VGA ມາຍັງເຄື່ອງໂຕນີ້ເນາະ ເຊິ່ງສາຍໂຕນີ້ VGA ນີ້ ເປັນບໍ່ຄົງທີ່ ການປ່ອຍສັນຍານອອກມາກໍເລີຍເຮັດໃຫ້ສັນຍານຂາດຕົກເນາະ. ມີວິທີແກ້ ມັນມີວິທີແກ້ ຄືຂັ້ນຕອນງ່າຍໆ ຄືການປັບ evolution ເນາະ. ຖ້າວ່າຖາມປັບ evolution ບາງຄົນກໍບໍ່ເຂົ້າໃຈວ່າປັບແບບໃດ ກໍຄືວ່າເປັນການປັບຄວາມລະອຽດຂອງໜ້າຈໍໃຫ້ຫຼາຍຂຶ້ນ ຫຼືວ່າໜ້ອຍລົງເທົ່ານັ້ນເນາະ. ວິທີປັບກໍຄື ດຽວມາເບິ່ງນຳກັນເລີຍ ວິທີປັບ. ວິທີປັບກໍຄື ໜຶ່ງ ກິກເອົາລາກເມົາອອກມາເປັນທີ່ເປົ່າໆ ຢູ່ໃສກໍໄດ້ ຈໍໃດກໍໄດ້ເນາະ ຫຼືວ່າຍັງບໍ່ແຍກຈໍກໍໃສ່ໂຕນີ້. ດຽວຂໍອະນຸຍາດໃສ່ຈໍໃຫຍ່ເລີຍດີກວ່າ ມັນຍັງຈະເຫັນແຈ້ງໆເລີຍ. ຕອນນີ້ກໍເລີຍຄືວ່າ ກິກເມົາເບື້ອງຂວາ ຫຼືວ່າກິກເມົາຂວາເນາະ ໃນມືຂອງເຮົາເນາະ ນີ້ ນີ້ ອອກມາເນາະ. ໂອ້ຍ ກ້ອງກໍບໍ່ແຈ້ງຊ້ຳ ໂອ້ ທຸກຍາກແທ້ເດ້ເນາະ. ດຽວບໍ່ຫຍັງ ເວລາທີ່ເຮົາກິກຂວາໃນເມົາແລ້ວເນາະ ເຮົາເລືອກມາໃສ່ຄຳວ່າ Display Setting ເນາະ ກໍກິກເຂົ້າໄປ ຈະເຫັນໜ້າຕ່າງເປັນແບບນີ້ເນາະ. ຫຼັງຈາກນັ້ນ ໂອ້ ອັນນີ້ຈະບໍ່ຂຶ້ນໃນສ່ວນຫຼາຍເນາະ ຕອນຍັງບໍ່ທັນເຈາະຈໍຈະບໍ່ຂຶ້ນເນາະ ແຕ່ວ່າຈະຂຶ້ນມາແບບນີ້ ນີ້ເລີຍ ນີ້ ການປັບ Resolution ກໍຢູ່ທີ່ຫວ່າງນີ້ເນາະ ຕຶບໆໆ ນີ້ ອັນນີ້ຂ້ອຍກໍໄດ້ປັບມາແລ້ວເນາະ ໄດ້ປັບມາຄວາມລະອຽດ ເພາະວ່າຄອມຂອງຂ້ອຍກໍສະເປັກບໍ່ຄ່ອຍສູງຫັ້ນນະ ເພາະວ່າເປັນ HD Graphic ບໍ່ແມ່ນເປັນ Nvidia GeForce ບໍ່ໄດ້ເປັນຄໍອີ່ຫຍັງດອກ ກໍເປັນວ່າທຳມະດາໃນຄໍທູຊ້ຳເນາະ. ກໍເລີຍປັບຄວາມລະອຽດໂຕນີ້ມາໃຫ້ມັນເປັນ 1280 ກັບ 768 ເນາະ. ກໍເລີຍນີ້ ກໍປັບແບບນີ້ ຖ້າປັບແບບນີ້ແລ້ວກໍກົດໂອເຄ ມັນຈະມີຂຶ້ນມາຄຳວ່າ Keep ນີ້ບໍ Keep ແລ້ວກົດ Keep ເຂົ້າໄປ ແລ້ວຈາກນັ້ນຖ້າວ່າມັນຈະຂຶ້ນມາ ມັນກໍຈະເປັນແບບນີ້ ບາງຄັ້ງອາດຈະເປັນຈໍລາຍ ຫຼືວ່າຍັງກະພິບຄືເກົ່າ. ແນະນຳເລີຍ ຖ້າວ່າເປັນຄອມຄືຄອມຂ້ອຍເນາະ ຂ້ອຍຕໍ່ຈາກ Acer ມາເປັນຈໍ HP ຄັນຈໍ HP ແລ້ວກົດນີ້ເລີຍ ເຄື່ອງໝາຍບວກເນາະ ກົດເຄື່ອງໝາຍບວກບາດໜຶ່ງ ຕຶກເຂົ້າໄປແລ້ວຈໍຈະດັບ ຖ້າອີກຈັກຄາວໜຶ່ງແລ້ວກົດຂຶ້ນມາອີກ ຖ້າວ່າຍັງເປັນຈໍທີ່ກົດຂຶ້ນມາແລ້ວມັນກໍຈະເຊົາເລີຍ ເຊົາລາຍເນາະ ແຕ່ຖ້າວ່າຍັງເປັນລາຍໆຢູ່ກໍແນະນຳເລີຍ ຖ້າວ່າເຮົາປັບຄ່າເມື່ອກີ້ນີ້ ຄ່າ Resolution ສູງເກີນໄປ ເຮົາກໍປັບໃຫ້ຕ່ຳລົງອີກ ຖ້າວ່າປັບຕ່ຳລົງອີກກໍປັບຕ່ຳ ປັບຕ່ຳ ບໍ່ໃຫ້ຕ່ຳຫຼາຍ ບໍ່ໃຫ້ຫຼຸດປະມານ 1024 ຄູນໃຫ້ 768 ເນາະ ກໍອີງຕາມຄອມຂອງເຈົ້າຫັ້ນແຫຼະເນາະ ວ່າມີກາດຈໍຫຼາຍສ່ຳໃດ. ນີ້ ນີ້ກໍບັນຫາມາແກ້ກັນແບບນີ້ເນາະ ບາງຄົນກໍຍັງບໍ່ເຂົ້າໃຈ ຖ້າບໍ່ເຂົ້າໃຈແນວໃດກໍຂຽນໄວ້ທາງອາລົມເລີຍກໍໄດ້ ດຽວເຮົາມາຕອບນຳກັນເນາະ ເພາະເຮົາກໍແບ່ງປັນຄວາມຮູ້ນຳກັນ. ຕໍ່ໄປກະເບິດ ການທີ່ຈະມາແນະນຳແລ້ວ ກະຂໍຈົບພຽງເທົ່ານີ້ເນາະ. ຂອບໃຈ.